ປີດພາບມາພີ່ນ້ອງເອີຍ ຢູ່ບ້ານຄືເກົ່າພີ່ນ້ອງເນາະ ຍັງບໍ່ທັນໄດ້ໄປໃສເທື່ອພີ່ນ້ອງ. ມື້ນີ້ບ່າວຕູນກະແວະມາຫຼັງບ້ານພີ່ນ້ອງເອີຍ ນີ້ ຫຼັງບ້ານນີ້ຈະມີສວນກາແຟພີ່ນ້ອງ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມາພົບມາພໍ້ກັນຕອນເຊົ້າພີ່ນ້ອງ. ມື້ນີ້ບ່າວຕູນຊິພາພໍ່ແມ່ພີ່ນ້ອງມາເບິ່ງນ້ອງບອງເພິ່ນເຮັດຫຍັງພີ່ນ້ອງເນາະ. ນອກຈາກນ້ອງເພິ່ນໄປກັບບ່າວຕູນແລ້ວ ໄປຫາຖ່າຍຄລິບ ແລ້ວນ້ອງເພິ່ນເຮັດຫຍັງແດ່ຢູ່ເຮືອນຢູ່ຊານ ແນ່ນອນພີ່ນ້ອງເນາະ. ດ້ວຍຄວາມວ່າເຮົາຢູ່ນຳກັນ ຢູ່ຄອບຄົວດຽວກັນ ສຳລັບບ່າວຕູນນີ້ບໍ່ໄດ້ມີບັນຫາຫຍັງພີ່ນ້ອງ ບໍ່ໄດ້ມີບັນຫາຫຍັງ ບໍ່ໄດ້ຄິດຫຍັງຫຼາຍ ແຕ່ດ້ວຍຄວາມວ່ານ້ອງບອງເພິ່ນຮູ້ສຶກເກງອົກເກງໃຈ ຖ້າບໍ່ໄດ້ຊ່ອຍວຽກຄົນຢູ່ໃນເຮືອນ ເພິ່ນວ່າຄັນມີແຕ່ນ້ອງເພິ່ນໄປຖ່າຍຄລິບ ເພິ່ນກໍເກງໃຈ ເກງໃຈອ້າຍນ້ອງຢູ່ໃນເຮືອນ ຫຼືວ່າ ຊິວ່າງ່າຍໆກໍເກງໃຈ ເພາະວ່າບ່າວຕູນກັບນ້ອງບອງກໍຈະຢູ່ນຳນ້ອງຊາຍ ເພາະວ່າຕອນນີ້ກໍຢູ່ນຳກັນໄປກ່ອນພີ່ນ້ອງ. ເພິ່ນກໍເກງໃຈ ຄັນບໍ່ໄດ້ຊ່ອຍວຽກ ເພິ່ນວ່າຄັນໄປແຕ່ຖ່າຍຄລິບ ເພິ່ນວ່າເພິ່ນເກງໃຈ ຢ້ານອ້າຍນ້ອງເພິ່ນຊິເວົ້າໃຫ້ ແຕ່ກໍອ້າຍນ້ອງເພິ່ນບໍ່ໄດ້ເວົ້າດອກ ເພິ່ນເຂົ້າໃຈ ເພິ່ນເຂົ້າໃຈ ເພາະວ່າບ່າວຕູນກໍເວົ້າມາຕະຫຼອດວ່າ ນ້ອງບອງເພິ່ນມາຢູ່ນີ້ ເພິ່ນອາດຈະບໍ່ໄດ້ເຮັດວຽກເຕັມທີ່ກ່ຽວກັບວຽກຮົ້ວວຽກສວນ ເພາະວ່ານ້ອງມາກໍນ້ອງເພິ່ນມາຖ່າຍຄລິບນຳບ່າວຕູນ ນັ້ນລະຄືວຽກຫຼັກໆຂອງເຮົາ ຄືຖ່າຍຄລິບ ແລ້ວກໍຊ່ອຍສັງຄົມນີ້ລະ. ແຕ່ດ້ວຍຄວາມວ່ານ້ອງບອງເພິ່ນກໍເກງອົກເກງໃຈຄົນຢູ່ໃນເຮືອນ ກໍບໍ່ວ່າກັນພີ່ນ້ອງ. ຕົວໃດບ່າວຕູນຄິດວ່າມັນດີ ບ່າວຕູນກໍບໍ່ໄດ້ຂັດນ້ອງເພິ່ນ ບ່າວຕູນກໍໃຫ້ນ້ອງເພິ່ນເຮັດຕາມທີ່ເພິ່ນຢາກເຮັດ ເພາະວ່າມັນດີເດ້ ມັນບໍ່ແມ່ນແນວບໍ່ດີ ມັນເປັນສິ່ງທີ່ດີໆນະ. ບ່າວຕູນກໍຊິຂັດ ບໍ່ຮູ້ຊິຂັດ ສົມມຸດວ່ານ້ອງຈັ່ງຊີ້ ນ້ອງວ່າເພິ່ນຢາກຊ່ອຍວຽກ ແລະມື້ນີ້ບໍ່ໄດ້ໄປນຳໄປຖ່າຍຄລິບ ກໍບໍ່ວ່າກັນພີ່ນ້ອງ ກໍໃຫ້ເພິ່ນຊ່ອຍ ໃຫ້ເພິ່ນສະບາຍໃຈພີ່ນ້ອງເອີຍ. ຖ້າສົມມຸດວ່າເພິ່ນວ່າເພິ່ນຢາກຊ່ອຍວຽກ ແລ້ວບ່າວຕູນຂັດ ໄປ ໄປນຳບ່າວຕູນ ໄປຖ່າຍຄລິບ ນ້ອງເພິ່ນຊິບໍ່ສະບາຍໃຈພີ່ນ້ອງ ປະມານນັ້ນ. ໄປ ດຽວໄປເບິ່ງວ່າທາງນ້ອງເພິ່ນເຮັດຫຍັງແດ່. ສວນຫຼັງບ້ານກໍຄືໃນສ່ວນຂອງ ກໍຄືກາເຟຂອງອ້າຍຂອງບ່າວຕູນ ເພິ່ນມາປູກຢູ່ນີ້. ດິນຕອນນີ້ກໍເປັນດິນລວມລາມພີ່ນ້ອງ ຜູ້ໃດຢາກສ້າງ ຄືຈັ່ງຊີ້ແຫຼະ. ແມ່ນຢູ່ອ້າຍເພິ່ນປູກກາເຟ ແຕ່ບ່າວຕູນມາເຮັດເຮືອນຈັ່ງຊີ້ ກໍບໍ່ວ່າກັນ ເພາະວ່າອ້າຍນ້ອງກັນ ແລ້ວກໍມັນຂຶ້ນຢູ່ທີ່ໃຈພີ່ນ້ອງ ຂຶ້ນຢູ່ທີ່ ນີ້ເພິ່ນ ໂອ້ໂຈ້ ຢູ່ນີ້ແມ່ນນ້ອງຊາຍມາປູກພີ່ນ້ອງ ນີ້ຢູ່ບ່ອນນີ້ແຫຼະ. ໂຈ້ ສອງຄົນ ພຸ້ນ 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 ໂອ້ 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 ມາແບບວ່າຊິບໍ່ບອກເລີຍວ່າບ່າວຕູນຊິມາຫາ. ເຫັນແລ້ວ ເຫັນແລ້ວ ບໍ່ງາມກາເຟນ້ອງຊາຍພີ່ນ້ອງເອີຍ ຂີ້ລ້າຍອີ່ຫຼີ. ອັນນີ້ແມ່ນປ່າຊ້າພີ່ນ້ອງ ປ່າຊ້າບ້ານອາຫັງ ພຸ້ນໆ ເຫັນບໍ່? ນີ້ໆໆໆ ນີ້ແຫຼະ ນີ້ແຫຼະ ປ່າຊ້າບ້ານອາຫັງພີ່ນ້ອງນີ້ ກໍຈະເຫັນໂລງຢູ່ໃນຄືນນີ້ ມັນໂລງສົບພີ່ນ້ອງເອີຍ. ນີ້ບ່ອນນີ້ໂລງສົບແລ້ວນີ້ ປ່າຊ້າບ້ານອາຫັງ ໂອ້ຍ ນີ້ ຢູ່ນີ້ນີ້ ຄັນບໍ່ມີປ່າຊ້ານີ້ ບ່າວຕູນຄິດວ່ານີ້ຄັກແລ້ວແຫຼະ ມ່ວນ. ໂທ້ ພຸ້ນ ຖ່າຍແຕ່ນີ້ກໍໄປຫຼັງບ້ານພຸ້ນເລີຍ. ໄປທາງໜ້າບ້ານ ອັນນີ້ກໍບ້ານບ່າວຕູນ. ຖ້າເຮືອນແລ້ວນີ້ກໍຊິປະມານໃດພີ່ນ້ອງ ກໍລໍຖ້າເບິ່ງນຳກັນ. ສຳລັບເຮືອນນີ້ກໍຄືພີ່ອ້າຍຂອງບ່າວຕູນ ຫຼືວ່າອ້າຍເຂີຍ ເພິ່ນຍັງບໍ່ທັນໄດ້ວ່າງພີ່ນ້ອງ ເພາະວ່າຊິໃຫ້ເພິ່ນມາຕັດຫຼັງຄາ ເພາະວ່າເພິ່ນກະຈອດເຫຼັກກະຄ່ອນຂ້າງໄດ້ແດ່. ອາດຈະບໍ່ໄດ້ເປັນຄືຊ່າງຄົນອື່ນ ແຕ່ກະຫາເພິ່ນມາຊ່ອຍພີ່ນ້ອງ ໃຫ້ພີ່ອ້າຍເພິ່ນມາຕັດໃຫ້. ໄປພີ່ນ້ອງເອີຍ ອັນນີ້ ກົກກາເຟບໍ່ງາມເລີຍພີ່ນ້ອງເອີຍ ກາເຟໜອງຊາຍນີ້. ບ່າວຕູນກໍບໍ່ມີເງິນໃຫ້ນ້ອງເພິ່ນຊື້ປຸ໋ຍ ແຕ່ວ່ານີ້ກະ ມື້ນີ້ນ້ອງບອງກັບນ້ອງສະໃພ້ກໍມາໃສ່ປຸ໋ຍນັ້ນແຫຼະ. ນ້ອງບອງເພິ່ນມາຊ່ອຍນ້ອງສະໃພ້ມາໃສ່ປຸ໋ຍ ແລ້ວນ້ອງສະໃພ້ຂອງບ່າວຕູນນີ້ແຫຼະ ມາໃສ່ປຸ໋ຍ. ກາເຟຂີ້ຫຼ້າຍອີ່ຫຼີພີ່ນ້ອງເອີຍ. ແຕ່ວ່າຂອງຄົນອື່ນນີ້ງາມຢູ່ເດ້ພີ່ນ້ອງນີ້ ເບິ່ງ ນີ້ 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 ອັນນີ້ແມ່ນກາເຟ ອັນນີ້ແມ່ນເຈົ້າຂອງ ອັນນີ້ແມ່ນ ນີ້ເຮືອນພີ່ນ້ອງເອີຍ ເຮືອນນີ້ ມີອ້າຍຜູ້ໜຶ່ງພີ່ນ້ອງ ລາວເປັນກຶກ ກຶກເວົ້າບໍ່ໄດ້ເລີຍ ມີແຕ່ສຽງກອກໆແກກໆ. ອີ່ຕົນຢູ່ ອ້າຍເພິ່ນເສຍຊີວິດຢູ່ໃນເຮືອນຫຼັງນີ້ແຫຼະ ນີ້ໆ ເສຍຊີວິດຢູ່ເຮືອນຫຼັງນີ້ແຫຼະ ບໍ່ມີໃຜຮູ້ວ່າເພິ່ນເສຍ. ຫຼັງຈາກທີ່ຊາວບ້ານສັງເກດແບບວ່າບໍ່ເຫັນເພິ່ນປະມານ 3-4 ມື້ນີ້ແຫຼະ ກໍເລີຍງັດປະຕູເຂົ້າມາເບິ່ງ ເພິ່ນຕາຍແລ້ວຢູ່ໃນເຮືອນນີ້. ອັນນີ້ແມ່ນກາເຟເພິ່ນ ແລ້ວຄົນທີ່ຮັບມໍລະດົກນີ້ກໍຄືອ້າຍນ້ອງຂອງເພິ່ນ ພີ່ນ້ອງ ອ້າຍນ້ອງຂອງຜູ້ເສຍນີ້. ແຕ່ວ່າຕອນເພິ່ນຍັງຢູ່ນີ້ ອັນນີ້ບໍ່ແມ່ນຢາກເວົ້າເດ້ພີ່ນ້ອງເອີຍ ແບບວ່າຜູ້ກຶກນີ້ເປັນຄົນສູນລວມພີ່ນ້ອງ ສູນລວມຂອງບ້ານ. ສູນລວມແນວໃດ? ຄືຜູ້ກຶກນີ້ຈະບໍ່ໄດ້ຢູ່ນຳຄອບຄົວນັ້ນ ຈະໄປເລີຍ ຄືຈັ່ງຊີ້ແຫຼະ ມາເຮັດເຮືອນດ້ວຍຕົວເອງເລີຍ ຢູ່ດ້ວຍຕົວເອງ ບໍ່ໄດ້ຢູ່ນຳພໍ່ນຳແມ່. ມີງານຢູ່ໃສໄປຊ່ອຍງານຢູ່ຫັ້ນ ມີໝູ່ກິນເຂົ້າຢູ່ໃສໄປກິນເຂົ້າຢູ່ຫັ້ນ ປະມານນັ້ນ. ເພິ່ນບໍ່ມີຮົ້ວ ບໍ່ມີສວນ ບໍ່ມີອີ່ຫຍັງ. ບັດມາຢູ່ນີ້ນີ້ ເພິ່ນຈະໄດ້ດິນອັນນີ້ ເພິ່ນປູກກາເຟນີ້ ກໍຈັ່ງຊີ້ນະ ກົກມ່ວງນີ້ແມ່ນແຫຼະ ຂອງເພິ່ນແຫຼະ ປູກກົກມ່ວງນີ້ ທາງໜ້ານີ້ກໍແມ່ນແຫຼະ ນີ້ ນີ້ ກົກໄມ້ນີ້ທີ່ເຫັນນີ້ແມ່ນແຫຼະ ເພິ່ນປູກ. ອໍ ທາງນີ້ຢາກງາມຢູ່ພີ່ນ້ອງເອີຍ. ມີແຕ່ຢູ່ນີ້ຢາກງາມກາເຟ ຢູ່ນີ້ເພາະວ່າດິນມັນໄຫຼມາແຕ່ເທິງມາຢູ່ນີ້ ມັນຢາກງາມ. ອັນນີ້ນີ້ປີນີ້ເກັບໄດ້ເລີຍນະ ນີ້ມັນຕິດແລ້ວນີ້ ນີ້ພີ່ນ້ອງ ນີ້ດອກມັນ ອັນນີ້ສະແດງວ່າຕິດແລ້ວ ນີ້ຕິດ ອັນນີ້ຕິດ ອັນນີ້ເປັນໝາກແລ້ວນະ. ດຽວຊິພາໄປເບິ່ງທາງນີ້ກ່ອນ ດຽວຈັກໜ່ອຍຈຶ່ງແວະໄປທັກທາຍທາງນ້ອງບອງກັບນ້ອງໄພນີ້. ດິນກໍຈະປານນີ້ ມາພີ້ພີ່ນ້ອງ. ແຕ່ກີ້ນີ້ດິນນີ້ກໍເປັນດິນປະວ່າງ ເປັນດິນແບບວ່າບໍ່ມີກົກໄມ້ນະ ເຂດນີ້ ກົກໄມ້ ແຕ່ກົກໄມ້ແນວນີ້ພີ່ນ້ອງ ແລ້ວກໍຫຍ້າຄາ ເຂດນີ້ນະ ຫຍ້າຄາຫຼາຍ ເປັນແບບນີ້ແຫຼະ ນີ້ໆ ແບບນີ້ ສະໄຕແບບນີ້. ກາເຟບໍ່ງາມຢູ່ນີ້ພີ່ນ້ອງ. ໂອ້ ພຸ້ນ ດິນພໍ່ເຖົ້ານີ້ພີ່ນ້ອງ ດິນພໍ່ເຖົ້າຂອງອ້າຍນີ້. ຫຼືວ່າພໍ່ແມ່ຂອງເອື້ອຍສະໃພ້ເພິ່ນເດ້ ພໍ່ເຖົ້າເພິ່ນໄປ ນີ້ແຫຼະພໍ່ເຖົ້າ ນີ້ ກໍຈະປະມານນີ້ ດິນນີ້ຮອດພຸ້ນພີ່ນ້ອງ ດິນບ່າວຕູນ ດິນລວມຫັ້ນແຫຼະ ດິນອ້າຍນ້ອງຂອງບ່າວຕູນ ເບິ່ງເດີ ຕັ້ງແຕ່ນີ້ ຕັ້ງແຕ່ເຮືອນເດີ ຈື່ເດີ ນີ້ ຕັ້ງແຕ່ເຮືອນມາພີ້ ມານີ້ ແລ້ວກໍນີ້ຕາມຮົ້ວນີ້ເລີຍ ແລ້ວກໍໄປພຸ້ນ ໄປຈົນຮອດກົກໄມ້ພຸ້ນພີ່ນ້ອງເອີຍ ນີ້ກົກໄມ້ອັນນີ້ ນີ້ ກົກໄມ້ນີ້ແຫຼະ ນີ້ ກົກໄມ້ນີ້ແຫຼະ ຮອດກົກໄມ້ອັນນີ້ ຖ້າບໍ່ມີປ່າຊ້ານີ້ ຄ່ອນຂ້າງວ່າຢາກຫຼາຍແດ່ຈັກໜ້ອຍ ແລ້ວກໍປູກກາເຟນີ້ ມັນຍັງບໍ່ໄດ້ຈະຊິງາມ ຢູ່ບ່ອນປ່າຊ້ານີ້ແຫຼະ ເພາະວ່າມັນຢາກພຽງແດ່ ຖ້າບ່ອນເນີນຈັ່ງຊີ້ບໍ່ຢາກງາມ ເບິ່ງໄວ້ນີ້ ກົກກາເຟ ຖ້າມີເງິນນີ້ຊິຊື້ເບ້ຍກາເຟໃຫ້ໃໝ່ ໃຫ້ນ້ອງຊາຍເພິ່ນບໍ່ໄດ້ປູກ. ຄືສຳລັບບ່າວຕູນນີ້ບໍ່ມີອະຄະຕິຫຍັງກັບອ້າຍນ້ອງໃດ ຄືອ້າຍນ້ອງຄົນໃດໄດ້ດີ ແຮ່ງແບບເຮົາດີໃຈ ດີໃຈນະ. ນີ້ ບໍ່ງາມກາເຟ ຈະໃສ່ປຸ໋ຍ ຫຼືວ່າຊື້ເບ້ຍໃໝ່ເລີຍມາໃສ່ ເບ້ຍໃໝ່ມາປູກເລີຍ. ນີ້ສອງຄົນພີ່ນ້ອງເອີຍ ບ່າວຕູນກໍບໍ່ໄດ້ຊ່ອຍຫຍັງ ມີແຕ່ພາພີ່ພານ້ອງມາເບິ່ງ. ນີ້ໆໆ ປະເທີ ສອງຄົນກໍເວົ້າຢູ່ຫັ້ນແຫຼະ ມີແຕ່ເວົ້າ ບໍ່ໄດ້ເຮັດວຽກຫຍັງ. ບໍ່ຢ້ານບໍ່? ຢືນຍິງຫຼາກເດ້ ບໍ່ໄດ້ຢ້ານບໍ່ທາງຫຼັງຫັ້ນ? ຢືນຍິງຫຼາກ. ດຽວຊິພາພີ່ພານ້ອງມາເບິ່ງວິທີການໃສ່ປຸ໋ຍເປັນແນວໃດ. ນີ້ ມັນຢ້ານໆ ແລ້ວໄງໃສ່ ມັນຈະກາຍກະເຕກ ກາຍຢາບ ເປື່ອຍ ມາເປື່ອຍ ເຮັດອຸປອງໃຫ້ແຈ. ມັນກໍກັກ ວິທີການໃສ່ ນີ້ ໃສ່ຫຼາຍໆໂລດ ໃສ່ໜ້ອຍໆ ມັນກໍຊິພໍບໍ່? ແຮ່ງກົກກາເຟບໍ່ງາມ. ແຈມັນຕາຍເດ້ ຄັນໃສ່ຫຼາຍ. ເຕະໄທ ເຕະໄທກູ. ເປັນຈັ່ງໃດ? ສະບາຍດີ. ສະບາຍດີເດີ. ບໍ່ສະບາຍປານໃດ. ໃສ່ເບິ່ງ ຊິເບິ່ງທີ່ໃສ່ແນວໃດນະ. ບາງເທື່ອວ່າພໍ່ແມ່ພີ່ນ້ອງເພິ່ນຢາກເຫັນ. ນີ້ແຫຼະພີ່ນ້ອງເອີຍ ກ່ອນເຮົາຊິໄດ້ກາເຟເປັນ ຮະ? ອີຫຍັງ? ຈັກວ່າອີຫຍັງ. ບ້ານປາຍເດ້ ມາເຮັດບຸນບ້ານເຈົ້າເດ້. ໂອ້ ຄົນບ້ານປາຍມາເອົາຄົນບ້ານປາຍ. ມັນຊິເອົາມາໃຫ້ ມື້ນີ້ບໍ່? 12 13 ນີ້ແຫຼະ 12 13. ນີ້ພີ່ນ້ອງເນາະ ກະຫຼັງຈາກທີ່ກ່ອນເຮົາຊິໄດ້ເງິນເລີຍວ່າຊັ້ນຊະ ໄດ້ເງິນ ແລ້ວກະໄດ້ກາເຟເປັນເມັດເປັນໜ່ວຍ ແລ້ວກະໄດ້ກາເຟໂຕສີຂາວ ໄດ້ກາເຟສີແດງ ນີ້ແຫຼະຂັ້ນຕອນ. ແຕ່ວ່າເຮົາ ບ່າວຕູນບໍ່ໄດ້ຖ່າຍຕອນປູກຕອນຫຍັງ ມັນຈະບໍ່ມີ ຄືດິນບາງຕອນນີ້ ບໍ່ຈຳເປັນຕ້ອງໃສ່ປຸຍກໍໄດ້ ງາມເລີຍກໍມີ. ກົກອ້ອຍ ອ້ອຍອັນນີ້ບໍ່ໄດ້ຫວ່ານແລ້ວ ອ້ອຍອັນນີ້ມັນແກ່ແລ້ວ. ໃສ່ເທິງແມ້. ເຮົາກໍເບິ່ງລັກສະນະດິນນີ້ ລັກສະນະດິນ ຖ້າມັນພຽງໃສ່ກໍໄດ້ ຖ້າມັນບໍ່ພຽງກໍໃສ່ຢູ່ເທິງ. ເວລາຖືກນ້ຳຝົນ ມັນເປື່ອຍ ມັນກໍລົງໄປລຸ່ມ ແຕ່ວ່າ ເນາະ ເຮົາຖົມຄືນແລ້ວເດ້ຫັ້ນ. ນີ້ໆ ບໍ່ ຄວາມໝາຍຄືໃສ່ເບື້ອງນີ້ ຢູ່ນີ້ ມັນໃສ່ເບື້ອງນີ້ ຄັນໃສ່ເບື້ອງນີ້ ມັນກໍຖືກນ້ຳ ມັນກໍໄຫຼໄປພຸ້ນ. ຈະເຄີຍໃສ່ບໍ່? ເຄີຍ ເອີຍ ເຄີຍໄປສຶກສາ ຝຶກອົບຮົມ. ຕັດອອກເລີຍ ກົກອ້ອຍນີ້ ກາເຟມັນບໍ່ຖືກກັນນີ້ກັບກົກອ້ອຍເດ້ ກາເຟ. ຕັດມັນບໍ່ຊິເສຍຫຍ້າ ຕັດ ເສຍຫຍ້າ ຕັດ ຕັດ. ເຮີ້ຍ ພີ່ນ້ອງເອີຍ ນ້ອງບອງນີ້ກໍເຄີຍໃສ່ຢູ່ ແຕ່ວ່າຢູ່ສວນພໍ່ແມ່ ໃສ່ປຸຍບໍ່? ເຄີຍ. ໃສ່ປຸຍຄືກັນບໍ່? ໃສ່. ນ້ອງໃສ່ແນວນີ້ ໃສ່ແນວນີ້ ສຳພໍບໍ່ງາມກາເຟພວກນ້ອງ. ງາມກວ່ານີ້ອີກ. ໂອ້ຍ ອັນນັ້ນມັນດິນມັນໄດ້ ດິນທາງບ້ານ ທາງນັ້ນ ຢູ່ນີ້ດິນບໍ່ໄດ້. ບໍ່ງາມບໍ່ສ່ຳນັ້ນ? ຍັງບໍ່ງາມ. ຄັນແມ່ນຝົນໄດ້ຕົກແຫຼະ ຫຍ້ານຳປ່ອງອອກມາເລີຍ ພີ່ນ້ອງເບິ່ງນີ້ ສັງເກດເບິ່ງງ່າຍໆນີ້ ຄືຈັ່ງຊີ້ ຄັນແມ່ນຝົນໄດ້ຕົກປຸບ ອອກມາເລີຍ ເຕັມໜ້າດິນເລີຍ ນີ້ ຫຍ້ານີ້ ຕັ້ງບໍ່ໄຫວອີ່ຫຼີ ນີ້ ສີດຢາກໍບໍ່ໄຫວ. ນີ້ ບໍ່ເຄີຍໃສ່ເດີ ວຽກກໍບໍ່ເຄີຍເສຍ. ຄືນ້ອງບອງນີ້ອາດຈະມີຄວາມຮູ້ແດ່ທາງດ້ານໃສ່ປຸຍ ທາງດ້ານສວນ ເພາະວ່ານ້ອງນີ້ ສ່ວນຫຼາຍໄປຮັບຈ້າງນຳຫວຽດ ຫວຽດເພິ່ນຈະໃສ່ທຸກຢ່າງເລີຍ ບໍ່ວ່າແຕ່ໃສ່ປຸຍ ດິແໜງ ດິບໍ່ເອີ້ນ ລິ ລິແໜງກາເຟ ວິທີບຳລຸງຮັກສາ ວິທີບຳລຸງຮັກສາກາເຟແນວໃດ ແບບບໍ່ໃຫ້ມັນຕາຍງ່າຍ ບໍ່ໃຫ້ມັນຕາຍໄວ? ເສຍຫຍ້າ ເສຍຫຍ້າ ເສຍຫຍ້າໃຫ້ທັນ ເສຍຫຍ້າໃຫ້ທັນ ໃສ່ປຸຍ ໃສ່ປຸຍ ລິແໜງ ລິແໜງ ແບບນີ້ມັນງາມເລີຍ ຕາມທີ່ເຄີຍໄປຮຽນມານຳຫວຽດບໍ່? ແມ່ນ. ໂອເຄ ໄປ ເອົາ ພຸ້ນ ຈົນນຳໜ້າເລີຍ. ກາເຟບໍ່ຢາກງາມປານໃດພີ່ນ້ອງ ມັນບໍ່ຢາກງາມ ຕັ້ງບໍ່ງາມ. ສຳລັບນ້ອງບອງຄິດວ່າກາເຟສ່ຳນີ້ງາມ ຫຼືບໍ່ງາມສຳລັບນ້ອງ? ນີ້ ກາເຟນີ້ງາມ ຫຼືບໍ່ງາມສຳລັບນ້ອງ? ບໍ່ງາມ. ບໍ່ງາມ. ເຮັດແນວໃດໃຫ້ມັນງາມ? ບໍ່ ເຮັດແນວໃດໃຫ້ມັນງາມກາເຟນີ້? ມີແຕ່ຮັກສາຫັ້ນແຫຼະ ສີດຢາບຳລຸງ ສີດຢາບຳລຸງ ໃສ່ປຸ໋ຍ ສີດຢາບຳລຸງ ໃສ່ປຸ໋ຍ ເສຍຫຍ້າໃຫ້ມັນທັນ. ໂດຍ. ປຸ໋ຍນີ້ໃສ່ຫຼາຍໆບໍ່? ກໍໃສ່ສ່ຳພໍດີ ໃສ່ຫຼາຍກໍ ໃສ່ເບິ່ງແດ່ ສ່ຳພໍດີຢູ່ໃສ? ປຸ໋ຍນີ້ ຢ້ານວ່າຢ່າງທາງບ້ານ ພໍ່ແມ່ພີ່ນ້ອງບໍ່ເຄີຍມີກາເຟ ກະມາເບິ່ງເດີ ວິທີການເຮັດກາເຟ ຂະບວນການໃນການເຮັດກາເຟເປັນແນວໃດແດ່ ພີ່ນ້ອງເນາະ. ອັນນີ້ກາເຟນີ້ ໂມຍກໍມອງຈັກປີແລ້ວກາເຟນີ້? ປີໜຶ່ງ 2 ປີກາເຟນີ້ ພີ່ນ້ອງເອີຍ. ປີທີສາມມັນໄດ້ເກັບເລີຍ ຄືພໍ່ແມ່ພີ່ນ້ອງເຫັນໂຕນີ້ ນີ້ ຢູ່ນີ້ມັນຢາກງາມແດ່. ປີທີສາມເກັບເລີຍ ກໍຄືປີນີ້ໄດ້ເກັບ ໄດ້ຮັບຜົນ. ນີ້ ນ້ອງຊາຍບໍ່ເຫັນມາເນາະ ນ້ອງຊາຍເນາະ. ນ້ອງຊາຍລາ ບໍ່ ນ້ອງຊາຍນີ້ນະ ຜົວນ້ອງໄພ້ ນ້ອງຊາຍລາໄປໂຮງຮຽນ. ບໍ່ ຄືຊິແລ້ວຢູ່ເນາະ ມື້ນີ້ມື້ດຽວ ໃສ່ປຸ໋ຍສອງຄົນ ບໍ່ໄດ້ຍາກເນາະ. ໄປມື້ວານນີ້ໝົດມື້ ນອນມື້ຄືນນີ້ບໍ່ຮູ້ເມື່ອຫຍັງເລີຍ ຫຼັບສະໜິດແຊບ. ໄປທາງໃດມື້ນີ້? ຈັ່ງວ່າຍັງບໍ່ທັນໄດ້ປະສານຫາບ່າວເຈັບເພິ່ນ ຈັກຊິໄປທາງໃດ. ໄດ້ໄປທຸກມື້ຫັ້ນແຫຼະ ແຕ່ວ່າຍັງບໍ່ຮູ້ວ່າຊິໄປທາງໃດ. ບ່າວຕູນບາງເທື່ອກະ ບາງເທື່ອຊິລອງໄປຢາມເບິ່ງສວນກາເຟບ່າວຕຽງ. ດຽວຊິຖ້າເບິ່ງຕົວຈິງພີ່ນ້ອງເອີຍ ຄັນໄດ້ໄປ. ເອີຍ ອາຍກ້ອງ ອາຍກ້ອງ. ດຽວຊິພາພໍ່ແມ່ພີ່ນ້ອງມາເບິ່ງອີກຄັ້ງ ຫຼັງຈາກທີ່ໃສ່ປຸ໋ຍຮຽບຮ້ອຍແລ້ວ ແລ້ວກະຫຼັງຈາກຝົນຕົກໄດ້ສອງສາມມື້ ຊິພາພໍ່ແມ່ພີ່ນ້ອງມາເບິ່ງການປ່ຽນແປງຂອງກົກກາເຟນີ້ເປັນແນວໃດພີ່ນ້ອງ. ແຕ່ວ່າມັນຈະມີການປ່ຽນແປງແນ່ນອນພີ່ນ້ອງ. ມັນບໍ່ຕ່າງຈາກຄົນເຮົາຫັ້ນລະ. ຖ້າໄດ້ກິນຢາບຳລຸງ ຖ້າຄົນມັນຊິດີເດ້ພີ່ນ້ອງເອີຍ. ໄດ້ກິນຢາບຳລຸງແລ້ວກໍເຮັດໃຫ້ກິນເຂົ້າແຊບ ນອນຫຼັບ ສຸຂະພາບດີ ການເຕີບໂຕກໍຄ່ອນຂ້າງງາມ. ກົກກາເຟ ຫຼືວ່າກົກພືດກົກໄມ້ກໍຄືກັນ. ດອກ ນີ້ ຂີ້ຮ້າຍ ແຕ່ວ່າມີດອກແລ້ວ. ເຈົ້າ. ໜ້ອຍດຽວພີ່ນ້ອງ ດິນຢູ່ນີ້ ນ້ອງຊາຍເພິ່ນປູກຢູ່ນີ້ໜ້ອຍດຽວ ນັບກົກໄດ້ ໄດ້ບໍ່ 100 ກົກ? ປະມານ 100 ປາຍ 100 ປາຍກົກ ຢູ່ນີ້. ບ່າວຕູນບໍ່ໄດ້ຊອຍ ພີ່ນ້ອງ ບໍ່ໄດ້ໃສ່ປຸຍຊອຍທັງສອງນ້ອງເພິ່ນ. ແຕ່ພາພີ່ພານ້ອງມາເບິ່ງຊື່ວ່າ ທາງນ້ອງບອງເພິ່ນເຮັດຫຍັງ ເຮັດຈັ່ງໃດ. ນີ້ກົກນີ້ງາມຢູ່ ກົກນີ້ເນາະ ອັນນີ້ກົກອັນນີ້ມີລຸ້ນ ມີລຸ້ນທີ່ຈະຢູ່ເປັນ 10 ປີ ກົກອັນນີ້. ຄິດວ່າໜ້າຈະແລ້ວຢູ່ຕອນເຊົ້າພີ່ນ້ອງ ໜ້ອຍດຽວ ບໍ່ໄດ້ຫຼາຍດອກພີ່ນ້ອງ. ຕອນເຊົ້າສອງຄົນໃສ່ປືນນີ້ແລ້ວ. ກໍມີແຕ່ວ່າມື້ນີ້ກໍບ່າວຕູນກໍຊິໃຫ້ທາງນ້ອງບອງເພິ່ນກໍພັກຜ່ອນພີ່ນ້ອງ ກໍສ່ຳວ່າພັກຜ່ອນນັ້ນແຫຼະ ກໍຄືພັກຜ່ອນຖ່າຍຄລິບຫັ້ນນະ. ເພາະວ່ານ້ອງເພິ່ນຢາກເຮັດວຽກແບບນີ້ ຢ່າງທີ່ບ່າວຕູນໄດ້ເວົ້າຫັ້ນແຫຼະ. ຖ້ານ້ອງເພິ່ນບໍ່ໄດ້ເຮັດ ນ້ອງເພິ່ນກໍເກງອົກເກງໃຈ ກໍຈະຕ້ອງໄດ້ເຮັດ. ດຽວສະຫຼັບກັນພີ່ນ້ອງ ມື້ໜຶ່ງຊ່ວຍວຽກຈັ່ງຊີ້ ມື້ໜຶ່ງໄປຖ່າຍຄລິບນຳບ່າວຕູນ ຫຼືວ່າມື້ໃດບ່າວຕູນບໍ່ໄດ້ຖ່າຍຄລິບຕອນແບບຄືຈັ່ງຊີ້ແຫຼະ ບໍ່ໄດ້ມາຖ່າຍໃຫ້ເນາະ ພໍ່ແມ່ພີ່ນ້ອງໄດ້ເບິ່ງ ນ້ອງບອງເອງ ກໍໃຫ້ນ້ອງເພິ່ນຖ່າຍເອງພີ່ນ້ອງ. ສົມມຸດນ້ອງເພິ່ນໄປທາງຢາກໄກແດ່ ກໍໃຫ້ນ້ອງເພິ່ນອັບເດດເອງ ຫຼືຖ້າບ່າວຕູນທັນ ກໍບ່າວຕູນຊິນຳໄປອັບເດດ ຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ນ້ອງບອງ ແບບນີ້ລະໄດ໋ ມາຢູ່ນຳອ້າຍ ອ້າຍທຸກເດ້. ຂອບໃຈຫຼາຍໆເດີ ທີ່ມາທຸກນຳເດີ ຍິນບໍ່? ໂດຍ. ໂດຍ ໂດຍ ບໍ່ພໍໃຈເນາະ. ຂອບໃຈຫຼາຍໆທີ່ມາທຸກນຳ ແລະ ຂໍໂທດຫຼາຍໆທີ່ພາມາລຳບາກ. ບໍ່ເປັນຫຍັງ ທຳມະດາ. ພຸ້ນ ບ່າວເຈັບເພິ່ນມາຢາມເພິ່ນ ໂອ້. ເສຍຫຍ້າບໍ່? ໃສ່ປຸຍ ໃສ່ປຸຍ. ສະບາຍດີເດີ. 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 ເອ ຈະໄດ້ປະຕູ. ໂອເຄ ພໍ່ແມ່ພີ່ນ້ອງເນາະ ກະສຳລັບຄລິບນີ້ກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ພໍດີບ່າວເຈັບເພິ່ນມາຢ້ຽມມາຢາມພຸ້ນ ເພິ່ນມາອັບເດດຄືກັນ. ກະມີແຕ່ວ່າຊິຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ ກະມີແຕ່ວ່າເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ຕິດຕາມເບິ່ງວ່າທີມງານເຮົາຊິໄດ້ໄປໃສເນາະ. ໂອເຄ ບາຍບາຍ ສະບາຍດີເດີ ໄປ.